ສຳບາຍດີພີ່ນ້ອງ. ເອົ້າ ມື້ນີ້ກໍຊິພາມາເບິ່ງຊ່າງໂອມເນາະ ຊ່າງໂອມມີ ເພິ່ນໄດ້ສັ່ງແບັດເຕີຣີເຄື່ອງພົ່ນຢາ. ນີ້ເປັນເຄື່ອງພົ່ນຢາ ເພາະວ່າຂອງເກົ່າມັນ ແບັດມັນເສື່ອມແລ້ວເນາະ ແບັດເຕີຣີມັນເສື່ອມແລ້ວ ເພິ່ນກໍເລີຍສັ່ງເອົາແບັດເຕີຣີລູກໃໝ່ມາ. ແບັດເຕີຣີລູກເກົ່າມັນເສື່ອມແລ້ວ ມັນໃຊ້ງານບໍ່ໄດ້ດົນ ໃຊ້ພົ່ນຢາແຄ່ຖັງສອງຖັງກໍເບິດແລ້ວ ເພິ່ນກໍເລີຍສັ່ງມາໃໝ່. ເພິ່ນສັ່ງມາໂຕນີ້ເປັນລູກໃຫຍ່ເລີຍເນາະ ຍີ່ຫໍ້ຫຍັງລະບາດນີ້ ຍີ່ຫໍ້ກົບແດງ ຈັກໂວນ 12 ໂວນ 12 ອຳແປເນາະ. ໂອ້ ລູກໃຫຍ່ໄປເລີຍ ຈັດລູກໃຫຍ່ໄປເລີຍ. ລູກນ້ອຍກໍມີແຕ່ເຮົາບໍ່ໃຊ້ເນາະ. ອັນນີ້ກໍເປັນແບັດເຕີຣີເກົ່າທີ່ຕິດມາກັບຖັງພົ່ນຢາເນາະພີ່ນ້ອງເນາະ. ລູກຊິນ້ອຍປະມານນີ້ພີ່ນ້ອງ ບໍ່ໃຫຍ່. ຄວາມຈຸຂອງໄຟ 12 ໂວນ 8 ອຳແປເນາະ. ອັນນີ້ຊິເປັນລູກໃຫຍ່ທີ່ເຮົາສັ່ງມາມື້ນີ້ພີ່ນ້ອງ. ນີ້ ລູກໃຫຍ່ເຮົາສັ່ງມາ 12 ໂວນ 12 ອຳແປ ມັນກໍຊິຫຼາຍກວ່າລູກເກົ່າເນາະ ມັນກໍເກັບໄຟໃຊ້ງານດົນພີ່ນ້ອງ. ເອົ້າ ບາດນີ້ກໍມາເບິ່ງຜູ້ບ່າວເຮົາໄຂນັອດອອກ ເພື່ອຊິໄດ້ປ່ຽນແບັດ. ຊ່າງໂອມມີ ຜູ້ໃດສົນໃຈທັກໂທເຂົ້າມາໄດ້ເນາະ ຍິນດີໃຫ້ບໍລິການເຖິງໜ້າບ້ານທ່ານ ວ່າຊັ້ນແລ້ວ. ອ້າວ ຊ່າງເຮົາ ອ້າວ ເພິ່ນກໍໄດ້ຖອດອອກມາຮຽບຮ້ອຍ ບາດນີ້ຊິໄດ້ປ່ຽນແບັດແລ້ວ.